ນນີ້ເປັນການພິສູດ ຂໍໃຫ້ທຸກຄົນເຂົ້າໃຈວ່າ ໃນ 60 ຄົນນີ້ ມາເປັນຜູ້ພິສູດ. ພິສູດອັນໃດ? ພິສູດເບິ່ງຜົນທີ່ເຮົາໄດ້ຮັບ ທາງລົມຫາຍໃຈຈະມີຄວາມແຕກຕ່າງ, ທາງສະໝອງ ທຳມະຊາດຈະມີການປັບ, ຈະມີການຖອນ, ຈະມີການກວາດລ້າງ, ຈະເຫັນວ່າຄວາມຄິດເກົ່າໆເດີມໆ ສ່ວນເກີນຫຼຸດອອກໄປ. ຄວາມວຸ່ນວາຍສັບສົນຈະຖືກປັບອອກ, ຈະຈັດອອກ ແລະ ຈະເຫັນຫົວໃຈ, ຫົວໃຈຈາກເຕັ້ນແຮງ ຄືຫຼາຍໆຄົນວ່າຕຶບໆ ມັນຈະງຽບນິ່ງ ແລະ ຈະເຫັນອີກວ່າ ໃນຫົວໃຈເລິກໆ ເຫັນຄວາມແຕກຕ່າງ, ເບົາສະບາຍ, ຄາຍທຸກ, ມີຄວາມສຸກເກີດແທນທີ່, ມີຄວາມນິ່ງ, ມີຄວາມເສີຍ. ແຕ່ໃນ 60 ຄົນ ອາດຈະມີຜູ້ໄດ້ຊ້າໄດ້ໄວ, ອາດຈະມີຜູ້ໄດ້ໜ້ອຍໄດ້ຫຼາຍ, ເພາະວ່າກຳເກົ່າຕ່າງກັນ, ກຳໃໝ່ຕ່າງກັນ, ໜັກຕ່າງກັນ, ເບົາຕ່າງກັນ, ເລິກຕ່າງກັນ, ຕື້ນຕ່າງກັນ, ໜາບາງຕ່າງກັນ. ຄວາມຮັບຮູ້ເຂົ້າໃຈເຮົານັ່ງຢູ່ນີ້ກໍຕ່າງກັນ, ຕ່າງຄົນຕ່າງຄິດ, ຕ່າງຄົນຕ່າງເວົ້າ, ຕ່າງຄົນຕ່າງທຳ. ຫຼາຍສິ່ງຫຼາຍຢ່າງຄອບງຳເຮົາ. ຜູ້ຊ່ວຍພະຍາຍາມຊ່ວຍທີ່ສຸດ, ແຕ່ຊ່ວຍຫຼັກໆ ຊ່ວຍເອົາຜູ້ຮູ້, ເອົາພາກຂອງເຮົາຂຶ້ນມາຊ່ວຍເຮົາ ເທົ່າທີ່ເອົາຂຶ້ນມາໄດ້. ຊ່ວຍເອົາຍານເກົ່າຂອງເຮົາ, ຊ່ວຍເອົາພວກຍັງບໍ່ທັນຮູ້ບໍ່ທັນແຈ້ງ ທີ່ເກີດທາງຫົວໃຈຂອງເຮົາ ແລະ ເຂົ້າມາພັດ ແລະ ຊ່ວຍເອົາບັນຫາທີ່ເຮົາຄິດສະສົມ ຝັງຢູ່ສະໝອງ, ຝັງຢູ່ໃນຫົວໃຈ ຈົນວ່າໜັກທັບເຕັງ ໜຽວແໜ້ນ ບໍ່ສາມາດຖອນໄດ້ດ້ວຍເຈົ້າຂອງເອງ. ເຈົ້າຂອງເປັນຜູ້ສ້າງ, ເປັນຜູ້ສະສົມ ແລະ ເຈົ້າຂອງກໍຮັບຜົນ ເລື່ອງແຕ່ລະເລື່ອງ, ບັນຫາແຕ່ລະບັນຫາ, ຄວາມຜິດພາດຂອງແຕ່ລະຕົນລະຄົນ ມາກມາຍຫຼວງຫຼາຍ ສະສົມໄວ້. ເຈົ້າຂອງສ້າງ ແລະ ເຈົ້າຂອງກໍຮັບຜົນ, ແຕ່ເຈົ້າຂອງຢາກເອົາອອກ, ຂົນອອກນີ້ບໍ່ໄດ້, ຍາກທີ່ສຸດ. ຂົນເຂົ້າໄດ້, ອະດີດກໍຫຼາຍ, ອະນາຄົດກໍຫຼາຍ, ປັດຈຸບັນກໍປຸງກໍແຕ່ງ ເປັນແບບນີ້. ສຳລັບຊີວິດທຸກໆຊີວິດ ບໍ່ຕ່າງກັນຫຼາຍ, ແຕ່ຖ້າຜູ້ມີພະລັງພຽງພໍ, ຖ້າຜູ້ມີພະລັງພໍຂັດອອກໄດ້, ສ້າງ, ແຕ່ບໍ່ເອົາເຂົ້າມາຫຼາຍ, ກໍຖືວ່າໂຊກດີ. ແຕ່ສ່ວນຫຼວງຫຼາຍຍຶດຕິດ, ຍຶດຖື, ເອົາອອກບໍ່ໄດ້, ເພາະວ່າມັນມີອຳນາດ, ຄືຄວາມຮ້າຍ. ທຸກຄົນກໍບໍ່ຢາກຮ້າຍ, ບໍ່ຢາກໂກດ, ບໍ່ຢາກແຄ້ນ, ແຕ່ຄວາມຮ້າຍ, ຄວາມໂກດ, ຄວາມແຄ້ນ, ຄວາມຫຶນ ມັນຍັງຢູ່ໃນທຸກຄົນ. ເຮົາບໍ່ສາມາດລ້າງອອກໄດ້, ເຮົາບໍ່ສາມາດເອົາມັນອອກໄດ້. ນີ້ແຫຼະເຊື້ອວຽນວ່າຍຕາຍເກີດ, ນີ້ແຫຼະເຊື້ອວຽນເກີດວຽນຕາຍ. ເຮົາຈຶ່ງບໍ່ທັນໃຈຂາດ, ຕາຍແລ້ວເກີດຢູ່ໃນຫົວໃຈຢູ່ຕະຫຼອດເວລາ ກັບເລື່ອງກັບບັນຫາ. ມີຄວາມທຸກຫຼາຍ ກະຈົມຢູ່ກັບຄວາມທຸກ. ຖ້າຜູ້ໃດຝຶກ ແລະ ປະຕິບັດ ກໍໄດ້ລະດັບໜຶ່ງ, ແຕ່ບໍ່ສາມາດຖອນໄດ້. ແຕ່ໄດ້ສະມາທິຮອງຮັບໃຈ, ໄດ້ຄວາມລະນຶກຮູ້ສຶກ, ພໍເຕືອນເຈົ້າຂອງ, ພໍຊ່ວຍເຈົ້າຂອງ, ໄດ້ຄວາມຮັບຮູ້ເຂົ້າໃຈຜິດຖືກ, ບາບບຸນຄຸນໂທດ, ໄດ້ເຊື່ອໝັ້ນວ່າມີບຸນມີບາບ, ມີຜົນໄດ້ຮັບຈິງ, ມີເຫດສົ່ງຜົນຈິງ, ພິຈາລະນາໄດ້ປັນຍາຊ່ວຍເຫຼືອຕົນເອງ ໃນເລື່ອງຄວາມຖືກຕ້ອງ. ແຕ່ບໍ່ສາມາດຖອນສິ່ງທີ່ປິດກັ້ນໄດ້. ເຮົາຈຶ່ງ 10-20 ປີຍັງທຸກຢູ່. ພໍ່ຄູແມ່ຄູເຫັນໄດ້ຊັດເຈນວ່າ ລະບົບຫົວໃຈ, ລະບົບຫາຍໃຈຍັງບໍ່ທັນຄ່ອງ, ບໍ່ທັນໂດ່ງດ່ຽນ. ພໍມາຮັບຄວາມເມດຕາ, ຫາຍໃຈໂລ່ງຂຶ້ນ. ນີ້ແຫຼະ ເຮົາຢືນຢັນໄດ້, ເຮົາສາມາດພິສູດໄດ້. ແຕ່ລະວັນລະວັນເກືອບ 1000 ຄົນເລີຍເນາະ ມາເປັນຜູ້ພິສູດ, ພິສູດຜົນທີ່ໄດ້ຮັບດ້ວຍກາຍ, ດ້ວຍໃຈ, ດ້ວຍສະຕິປັນຍາຂອງທຸກທ່ານເອງ. ຄວາມແຕກຕ່າງຈະຄ່ອຍເຫັນຂຶ້ນ ຄືຄວາມກ້າຫານ. ປັນຍາເຮົາຈະເຫັນຊັດເຈນຂຶ້ນອີກ ເປັນລຳດັບວ່າ ເຮົາກ້າຄິດທາງຖືກ, ກ້າຕັດສິນໃຈ, ກ້າຊ່ວຍເຫຼືອຕົນເອງ, ໃຫ້ເວລາກັບຕົນເອງ, ເຮົາຈະເຫັນຄວາມແຕກຕ່າງຂຶ້ນ. ອັນນີ້ຄືເຮົາມາຂໍຄວາມເມດຕາເພື່ອໄດ້ແບບນີ້. ຢ່າໄປຄິດວ່າຖ້າໂລກຂ້ອຍບໍ່ຫາຍ, ຖ້າໂລກພະຍາດ ຫຼື ຈຸດໃດຈຸດໜຶ່ງທີ່ເຈັບປວດບໍ່ຫາຍ, ບໍ່ແມ່ນພະດອກ. ຄັນພະຕ້ອງຊ່ວຍເຮົາໄດ້ ຫຼືວ່າບໍ່ດີດອກ, ບໍ່ແມ່ນດອກວ່າພະຜູ້ຮູ້ເກີດຂຶ້ນມາໄດ້ແລ້ວ. ອັນນີ້ບໍ່ຢາກໃຫ້ໄປຄິດເດີ. ສ່ວນຮ່າງກາຍເຮົາຊິເບົາ ຊິສະບາຍ ຊິຫາຍຂຶ້ນ, ຫູເຄີຍລັ່ງມັນງຽບ ໄດ້ຍິນສຽງດີ ຫຼືອາການຕ່າງໆທີ່ຢູ່ໃນຮ່າງກາຍຂອງເຮົາ, ເຮົາບໍ່ມາຂໍຄວາມເມດຕາ ມັນກໍມີຢູ່ແລ້ວ. ເຮົາມາຂໍຄວາມເມດຕາ ມາຮັບຄວາມເມດຕາຈາກພະທຳມະສາດພູ ຈາກຜູ້ຮູ້, ເຮົາຊິໄດ້ໜ້ອຍໄດ້ຫຼາຍ ກໍໃຫ້ຖືວ່າຜູ້ຊ່ວຍເຮົາ ກໍຊ່ວຍເຮົາດ້ວຍຄວາມເມດຕາ. ເຮົາມາຮັບຄວາມເມດຕາ ໄດ້ສ່ຳໃດກໍເອົາ, ແຕ່ສ່ວນທີ່ໄດ້ຄືຢືນຢັນໃຫ້ຟັງແຫຼະ, ໄດ້ໂຕຫົວໃຈຫຼັກຈຸດສຳຄັນ ຄືໄດ້ສິ່ງທີ່ທຸກຄົນຕ້ອງການ, ລົມຫາຍໃຈໂລ່ງ, ສະໝອງປອດໂປ່ງ, ຄວາມຄິດຖືກຂັດຈັດຈ້ອນອອກ, ຖືກປັບ, ຖືກປ່ຽນ, ຖືກກວາດລ້າງ, ຫົວໃຈງຽບນິ່ງ, ໃນຫົວໃຈຄາຍເລື່ອງ, ຄາຍບັນຫາ, ຄາຍທຸກ, ເບົາຂຶ້ນ, ຫົວອົກໂລ່ງ, ຫົວໃຈສະບາຍ. ເຮົາມາຂໍຄວາມເມດຕາ, ເຮົາບໍ່ເຫັນ 100% ແຕ່ເຮົາກໍປຽບທຽບສົມທຽບໄດ້ວ່າ ເຮົາເຄີຍຊ່ວຍເຫຼືອເຮົາເອງມາ, ມັນບໍ່ໄດ້ທັນທີທັນໃດແບບນີ້, ບໍ່ເຫັນຄວາມແຕກຕ່າງແບບນີ້. ອັນນີ້ເວົ້າໃຫ້ຟັງກ່ອນເນາະ, ຕອນທີ່ເຮົາໄດ້ຮັບຄວາມເມດຕາໃນຂັ້ນຕອນຕໍ່ໄປນີ້ ເຮົາຈຶ່ງເບິ່ງກັນ.